ເສີມກຳລັງ ຢາຊູກຳລັງຂອງຜູ້ຍິງໃນສຸດ. ກາຍພູໂຕນີ້ ເບື້ອງນັ້ນກະຊາຍແດນຫວຽດ. ນີ້ຄືໄມ້ພາງ ໄມ້ເຫ້ຍ ໄມ້ພຸງ ໄມ້ແບບຊີ້ນີ້ຢູ່ໃນເຂດຊົນນະບົດເຮົານີ້ມີຫຼາຍພີ່ນ້ອງ. ເວລາເຮົາເຂົ້າມາທາງນີ້ກະຕ້ອງໄດ້ລະມັດລະວັງ ຕ້ອງໄດ້ຂໍເພິ່ນກ່ອນ. ສິ່ງໃດທີ່ວ່າເພິ່ນບໍ່ໃຫ້ເຂົ້າໄປໃກ້ ເຮົາກໍບໍ່ໄປເດີພີ່ນ້ອງເນາະ. ເອົາ ນີ້ກໍຄືບໍລິເວນເລົ້ານະເນາະ ແນມຂຶ້ນໄປທາງພຸ້ນຈະເປັນເລົ້າລຽນສຳລາບເລີຍເນາະ. ເລົ້ານີ້ຈະເປັນເລົ້າໃຜເລົ້າມັນພີ່ນ້ອງເນາະ. ຢູ່ທາງເຂດນີ້ເຂົາຈະບໍ່ລັກຂອງກັນນະ ເຖິງວ່າເລົ້າເຈົ້າຈະບໍ່ແໜ້ນບໍ່ໜາພີ່ນ້ອງ ຈະເປີດປະໄວ້ກໍເຂົາຈະບໍ່ເສຍ. ທາງເຂດນີ້ນີ້ ຖ້າວ່າເຂົາຈັບໄດ້ນີ້ ໂອ້ ເສຍງົວເສຍຄວາຍເນາະ ແລ້ວກໍເຂົ້າຄຸກພ້ອມພີ່ນ້ອງ. ເອົາ ນີ້ກໍຄືວິຖີຊີວິດໄທບ້ານເຂົາເຈົ້າເນາະ. ພຸ້ນ ເຮົາລົງໄປພຸ້ນ ກໍຊິເປັນອີກເຂດໜຶ່ງພີ່ນ້ອງເນາະ ເພາະວ່າຄຸ້ມບ້ານຕັງໂກນີ້ຈະມີປະມານສອງຄຸ້ມໄດ໋ ມີປະມານສອງຄຸ້ມພີ່ນ້ອງ ເປັນເຮືອນໄມ້ທັງໝົດເລີຍນະ ເປັນເຮືອນໄມ້ທັງໝົດ ຖືວ່າເປັນບ້ານທີ່ວ່າຈະເລີນແລ້ວພີ່ນ້ອງເນາະ. ເຮົາແນມໄປເຫັນບໍ່ພີ່ນ້ອງ ເຮືອນເຂົາເຈົ້າຢູ່ເທິງພຸ້ນເນາະ ລຽນສຳລາບຢູ່. ເຮືອນເຂົາເຈົ້ານີ້ຈະຕັ້ງລຽບຕາມຕີນພູໄປພີ່ນ້ອງ ຕັ້ງລຽບຕາມຕີນພູໄປເນາະ. ສະບາຍດີ ສະບາຍດີ. ໂອ້ ເພິ່ນຊິໄປໄຮ່ ໂປະປີໄດ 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 ໄປໄຮ່ ວິທະຍຸເນາະ ໄປເລື້ອຍໆ ເຂົາກໍ ຕື່ນມາເຊົ້າມາ ໄປຈັ່ງຊີ້ລະ ບໍ່ໄດ້ຄ່ອຍຢູ່ເຮືອນດອກ. ໂອ້ ແມ່ນ້ຳເຂົາເຈົ້າພີ່ນ້ອງ ຄັກອີ່ຫຼີ. ທາງລຸ່ມນີ້ຈະເປັນຫ້ວຍນ້ອຍໆເນາະ ເປັນຫວ່າງຫາຢູ່ຫາກິນຂອງຊາວບ້ານເຂົາເຈົ້າ. ນ້ຳລິນ ແຕ່ຊາວບ້ານທີ່ເຂົາເຈົ້າດູດຂຶ້ນມາໃຊ້ກໍຊິເປັນນ້ຳລິນແບບຊີ້ແຫຼະພີ່ນ້ອງເນາະ ທີ່ວ່າໄຫຼໃນຫົວພູນະ. ໂອ້ ເປັນແມ່ນ້ຳສາຍຫຼັກຂອງເຂົາເດ້ ໃນເຂດນີ້ນີ້ ໄວ້ຫາຢູ່ຫາກິນພີ່ນ້ອງເອີຍ. ທາງລົງໄປຍາກໆເດ້ ບ່າວໂນດອາດຈະບໍ່ໄດ້ລົງໄປຖ່າຍທຳໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງ. ເບິ່ງນ້ຳ ນ້ຳໂຕນີ້ແມ່ນນ້ຳທີ່ວ່າໄຫຼລົງມາແຕ່ພຸ້ນເນາະ ແຕ່ເທິງເຮືອນຂອງພຸ້ນພີ່ນ້ອງເນາະ. ເປັນນ້ຳທີ່ວ່າໄຫຼຕະຫຼອດປີນະພີ່ນ້ອງ. ຖ້າວ່າເຂົາເຈົ້າເຮັດໄຮ່ເຮັດນາຕ່າງໆນີ້ເນາະ ປູກເຂົ້າບໍ່ອຶດນ້ຳພີ່ນ້ອງ ທາງເຂດນີ້ບໍ່ອຶດນ້ຳອີ່ຫຼີເດ້. ຕາມບໍລິເວນນີ້ຈະເປັນຫວ່າງເຂົາລ້ຽງງົວລ້ຽງຄວາຍເນາະ ເປັນຫວ່າງຄອກສັດລ້ຽງເຂົາເຈົ້າ. ເອົາ ຂຶ້ນໄປພີ່ນ້ອງເນາະ. ນີ້ ງົວຄວາຍເຂົາເຈົ້າປ່ອຍໝົດແຫຼະ. ຖ້າວ່າເຮົາມາຕອນເຊົ້າໆ ເຮົາຄືຊິເຫັນງົວຄວາຍເຂົາຫຼາຍຢູ່ທາງເຂດນີ້. ເຂົາຈະປ່ອຍລ້ຽງຕາມພູໄປເລີຍເດ້ພີ່ນ້ອງເນາະ ລ້ຽງໄປເລີຍ. ບາດຕອນແລງໆແຫຼະ ອາກາດຮ້ອນໆແດ່ ງົວຄວາຍຈະກັບມາເອງພີ່ນ້ອງ. ຖ້າວ່າອາກາດໜາວໆນີ້ ພຸ້ນແຫຼະ ງົວຄວາຍນີ້ຈະຢູ່ພູພຸ້ນພີ່ນ້ອງເນາະ ລີ້ຢູ່ພູພຸ້ນແຫຼະເນາະ. ໂອ້ຍ ພູເຂົາໜ່ວຍນັ້ນນະ ເປັນໄຮ່ເປັນສວນເຂົາທັງໝົດເລີຍໃດ໋. ສ່ວນຫຼາຍຈະເປັນສວນມັນເຂົາເຈົ້າ. ເຮືອນເພິ່ນນີ້ຢູ່ຕາມຕີນພູ ແຕ່ວ່າເປັນເຮືອນທີ່ວ່າສະອາດເນາະ. ເບິ່ງບັນຍາກາດແມ່ພີ່ນ້ອງ ປ້າ ຄັກໆເລີຍເຮືອນຫຼັງນີ້. ຂ້າງຫຼັງນີ້ຈະເປັນພູເຂົາເດ້ເນາະ. ຖ້າວ່າເຮົາເຮັດເທີບອອກໄປພຸ້ນພີ່ນ້ອງ ເຮັດເທີບອອກໄປແລ້ວກະເຮັດເປັນຈຸດອັນນ່າ ນັ່ງຊົມວິວຕອນເຊົ້ານີ້ຄັກເລີຍເນາະ. ທາງຫຼັງນີ້ເປັນພູເຂົາ. ໂທ້ ຄັກອີ່ຫຼີພີ່ນ້ອງເນາະ. ຢູ່ລຸ່ມມັນກໍມີອີກເດ້ ເຮືອນຊານເພິ່ນເນາະ. ຢູ່ລຸ່ມນະຈະມີເຮືອນອີກຫຼັງໜຶ່ງ ຫຼັງຢູ່ລຸ່ມນະຈະເປັນເຮືອນລູກເນາະ. ງາມອີ່ຫຼີອັນນີ້. ສະບາຍດີອີ່ພໍ່ ສະບາຍດີ ສະບາຍດີ. ໂອ້ ງາມເນາະ ເຮືອນນີ້. ໂທ້ ເຮືອນເຈົ້າບໍ່ຫຼັງນີ້? ໂອ້ ຄັກໆ ສະອາດອີກ. ເພິ່ນປູພື້ນຢູ່ລຸ່ມ. ໂອ້ ແຕ່ກ່ອນນະເຮັດໂຕນີ້ກ່ອນເນາະ. ເອີ ໂຕນີ້ເຮືອນລູກສາວເນາະ. ໂອ້ ລູກໃພ້ ເຮືອນລູກສາວ. ລູກໃພ້ຢູ່ຕຳຫຼວດຕົວນັ້ນ. ໂອ້ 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 ຄັກເນາະເຮືອນເພິ່ນເນາະ. ແມ່ນຄັກ. ເອີ ງາມ ແລະງາມ ສະອາດອີ່ຫຼີ. ເບິ່ງພີ່ນ້ອງ ເຮືອນຊານເພິ່ນ. ເຮືອນພໍ່ເຮືອນແມ່ລະຢູ່ລຸ່ມ ເຮືອນລູກຢູ່ເທິງ. ໂອ້ ວິວທາງຫຼັງກໍເປັນວິວພູເຂົາເລີຍ ວິວງາມເດ້ ເຮືອນເພິ່ນເດ້ ເຫັນບໍ່ພີ່ນ້ອງ ທາງຫຼັງນີ້ຈະເປັນວິວພູເຂົານະ. ບ້ານນີ້ແມ່ນບ້ານຕັງໂກງ ບ້ານຕັງໂກ ບ້ານຕັງໂກ ແມ່ນ. ໂອ້ ເປັນໝູ່ບ້ານເດີມໆ ພີ່ນ້ອງ ໝູ່ບ້ານຕັງໂກແຕ່ເດີມ ແຕ່ເດີມແຕ່ໃດແຕ່ເດີມແລ້ວເດ້ ດຳບັນ ເປັນຊື່ ເປັນເຂດຢູ່ໃນຊົນນະບົດລາວຫວຽດ ແມ່ນແລ້ວເນາະ ແມ່ນ ຕິດຊາຍແດນລາວຫວຽດເລີຍ ນີ້ໃກ້ພູຕົວນີ້ ເບື້ອງນັ້ນກໍຊາຍແດນຫວຽດ ຫວຽດເລີຍແມ່ນບໍ່ ຂ້າມພູນີ້ໄປ ໂອ້ ພູສູງໆ ເບື້ອງນັ້ນ ພູສູງໆ ເບື້ອງນັ້ນພີ່ນ້ອງ. ດຽວນີ້ເປັນໄຮ່ເປັນຫຍັງເພິ່ນໄດ້ແຖວແຄນ ຂອງລາວນີ້ ຟາກເບື້ອງນັ້ນລະເປັນຂອງຫວຽດເນາະ ບໍ່ ມີອີກ ພູສູງອີກ ໂອ້ ຍັງມີພູສູງອີກ. ວ້າ ວ່າຕົວນີ້ສູງແລ້ວໃດ໋ພີ່ນ້ອງ ເຮົາແນມໄປເຮົາເຫັນເພິ່ນປູກມັນຢູ່ພຸ້ນ ຢູ່ເທິງພຸ້ນ ມັນຕົ້ນ ອັນນີ້ຂອງລາວໝົດນີ້ ແຕ່ວ່າໄປເບື້ອງນັ້ນອີກ ປູກມັນຕົ້ນຢູ່ເທິງ ຄັກໆ ພີ່ນ້ອງ ບັນຍາກາດ ຖືວ່າບັນຍາກາດດີຂະໜາດນະ ມັນບໍ່ມີແດດບໍ່? ບໍ່ແມ່ນບໍ່ມີແດດ ມັນບໍ່ມີອັນນັ້ນນະ ໝົດ ອັນນັ້ນບໍ່ມີຝຸ່ນ ປຸຍ ບໍ່ມີຝຸ່ນ ບໍ່ມີປຸຍ ມັນໝົດແຫຼະ ທາດດິນ ໂອ້ ໂຕງາມໝົດແລ້ວ ດິນໂຕນີ້ນັ້ນຕ້ອງຕົ້ນໄມ້ໃຫຍ່ ເຮົາໄປຖາງອີກ ຈູດອີກ ໂອ້ ງາມນັ້ນນະ ຄັນວ່າເຮົາໄຖໄປ ມາ ໄຖໄປໄຖມາແລ້ວໝົດ ປີແລ້ວມັນບໍ່ງາມຊ່ຳນີ້ ມັນຕົ້ນ ໂອ້ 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 ປີທຳອິດນະງາມເນາະ ງາມ 2 ປີຫັ້ນ ຮອດ 3 4 5 ປີມັນບໍ່ງາມ ອ້າວ ພີ່ນ້ອງ ນີ້ໄດ໋ຄືຄວາມຮູ້ເດ້ໂຕນີ້ ເພິ່ນຈະບໍ່ຄ່ອຍໄດ້ໃສ່ປຸຍເນາະ ອ້າວ ຂອບມົກຂອບໃຈພໍ່ເອີຍ ເນາະ ອ້າວ ເຮືອນຊານເພິ່ນພີ່ນ້ອງ ຄືເຫັນເນາະ ເປັນເຮືອນເດີມໆ ອໍລໍອໍລີພີ່ນ້ອງເນາະ ເປັນເຮືອນເດີມໆ ອໍລໍອໍລີ ເບິ່ງນີ້ ບັກງາມໆ ເລີຍເຮືອນເພິ່ນນີ້ ໂອ້ ຕັ້ງລຽນສັບລາບໄປນີ້ ເປັນເຮືອນຊົງກຸບເນາະ ເປັນເຮືອນຊົງກຸບພີ່ນ້ອງ ຄັກພີ່ນ້ອງເອີຍເນາະ ແຕ່ເມື່ອກ່ອນນີ້ບໍ່ແມ່ນຈັ່ງຊີ້ນະ ແຕ່ເມື່ອກ່ອນນະ ເປັນເຮືອນໄມ້ທຳມະດາ ເປັນເຮືອນໄມ້ຜາກະແຕະຕ່າງໆ ພີ່ນ້ອງ ແຕ່ວ່າມາໃນປັດຈຸບັນນີ້ກໍຖືວ່າພັດທະນາໄປຫຼາຍເຕີບ ເຮືອນຊານເພິ່ນເນາະ. ເອົາອາເຈົ້າ ເອົາລູກເອົາຫຼານ ຢູ່ເຮືອນຢູ່ຊານເນາະ ອາກາດໜາວ ເອົາລູກເພິ່ນ ເອົາຫຼານເພິ່ນ ອາເຈົ້າບໍ່? ອາເຈົ້າ ອາເຈົ້າ ລູກນີ້ໄປເຮັດວຽກແຫຼະ ແມ່ນີ້ເປັນຄົນຢູ່ເຮືອນກໍຕ້ອງໄດ້ເອົາລູກເອົາຫຼານແທນເນາະ ແມ່ນີ້ ອັນນີ້ຜູ້ຊາຍຫຼືຜູ້ຍິງ? ຜູ້ຊາຍ ຜູ້ຊາຍ ໂອ້ ຈັກເດືອນລະເຈົ້າ? ບັກຫຼ້າເຈົ້າຈັກເດືອນແລ້ວ? 4 ເດືອນ ເປັນຕາແພງເດ້ພີ່ນ້ອງເອີຍ ຢ່າຄືກັບຄົນຫວຽດນາມເດ້ທາງເຂດນີ້ເນາະ ຢາກຄ້າຍໆກັບຄົນຫວຽດນາມເພິ່ນ ເຮົາເບິ່ງລັກສະນະທ່າທາງນະ ສ່ວນຫຼາຍເຂດນີ້ນີ້ຈະໄດ້ຮັບການແຕ່ງໂຕຈາກປະເທດຫວຽດນາມເນາະ ເພາະຢູ່ໃກ້ກັນ ເຄື່ອງນຸ່ງຕ່າງໆ ເຄື່ອງກິນຕ່າງໆ ເພິ່ນກໍເອົາມາຈາກຫວຽດນາມແດ່ ຈາກໄທແດ່ພີ່ນ້ອງ ຈາກໃນລາວເຮົາແດ່ເນາະ ເປັນຕາແພງຂະໜາດໃດລູກຫຼານເພິ່ນນີ້ ລຸຍຢູ່ນະ ອັນນີ້ກໍຄືເຮືອນຊານເພິ່ນເນາະ ອັນນີ້ຄືສຸດບ້ານເພິ່ນແລ້ວ ສຸດແລ້ວເນາະແມ່ເນາະ ອັນນີ້ສູບກອກໄປພ້ອມ ກອກ ຊື້ເອົາບໍ່? ກອກ ອັນເທົ່າໃດ? 130,000 130,000 ກໍປະມານ 250 ບາດ ຖ້າວ່າເປັນເງິນໄທພີ່ນ້ອງ ໃຫ້ເຮົາເບິ່ງໃກ້ໆແດ່ເດີ ເຮົາຂໍຖ່າຍໃກ້ໆແດ່ ໄທ ອັນນີ້ນີ້ຄືອັນນັ້ນ ຢາເສີມກຳລັງ ຢາຊູກຳລັງຂອງຜູ້ຍິງໃນຊົນເຜົ່າ ເພາະວ່າເພິ່ນໄປໄຮ່ໄປສວນ ເພິ່ນຕ້ອງຖືໄປນຳເນາະ ແທນເຂົ້າແທນນ້ຳເດ້ພີ່ນ້ອງເອີຍ ຖ້າວ່າໄປສວນນີ້ ເວລາບໍ່ຖືໄປນີ້ ໂອ້ຍ ໄດ້ກັບມາເອົາຄືເກົ່າ ແມ່ນບໍ່? ແມ່ນ ບໍ່ໄດ້ສູບນີ້ແອແລເນາະ ຢາສູບນີ້ເພິ່ນຈະບໍ່ໄດ້ຊື້ ທາງເພິ່ນຈະປູກເອງ ປູກເອງ ປູກຫຼາຍບໍ່ແຕ່ລະປີຢາສູບ? ຫຼາຍ ຫຼາຍ ແຕ່ລະປີນີ້ພໍບໍ່? ພໍ ພໍ ພໍສູບ ພໍສູບ ເຫຼືອອີກເນາະ ເອົາໄປຂາຍນຳບໍ່? ຂາຍ ຂາຍໂລເທົ່າໃດ? ໂລ 300,000 ໂລ 200,000 ໂອ້ ເປັນມັດໆ ຫະບໍ່? ເປັນຍວງຫະເນາະ ຂາຍໃຫ້ຫວຽດບໍ່? ຄົນຫວຽດບໍ່ມາຊື້? ກັງລາວຫຼາຍກໍບໍ່ເຂົ້າໃຈເດ້ພີ່ນ້ອງເອີຍ. ຕານາງວ່າໄປ ພາສາລາວເນາະ. ຂາຍໃຫ້ຄົນລາວເຮົານີ້ແຫຼະ ແລ້ວກໍຄົນຫວຽດນາມແດ່ເນາະ ທີ່ວ່າມາຊື້ນຳກັນ. ຄົນເຮົາເອງ. ຊື້ສູດນຳກັນເນາະ. ເປັນສິນຄ້າປະຈຳລະດູການ. ໂດຍ ຂອບໃຈແມ່ເດີ. ໂດຍ ເອົາ ນີ້ແຫຼະເຮືອນຊານພີ່ນ້ອງເນາະ ເປັນເຮືອນທີ່ຫຼັງໄມ້ໃຫຍ່ ຫຼັງນ້ອຍໆເນາະ ຢູ່ຕາມນີ້ໄປ ເຮືອນເຂົາເຈົ້າໄປ. ມາຮອດນີ້ໝູ່ບ້ານເຂົາກໍສຸດແລ້ວພີ່ນ້ອງ ສຸດແລ້ວເນາະ ປະມານນີ້ແຫຼະເນາະ. ນີ້ ອີ່ແມ່ນີ້ເພິ່ນກຳລັງຈັກສານເນາະ ເຄື່ອງຈັກສານຕ່າງໆ ສານກະພາງນະ. ອັນນີ້ຄືໄມ້ພາງ ໄມ້ເຮ້ຍ ໄມ້ພຸງ ໄມ້ແບບຊີ້ນີ້ຢູ່ໃນເຂດຊົນນະບົດເຮົານີ້ມີຫຼາຍພີ່ນ້ອງເນາະ. ຢູ່ຕາມຫົວໄຮ່ໄປນາ ຢູ່ຕາມພູຕາມຜາຕ່າງໆ ມີຫຼາຍໄມ້ແບບນີ້ ບໍ່ໄດ້ຊື້ໄດ໋ ມັນເປັນໄມ້ຟຣີພີ່ນ້ອງ ເອົາມາສານ ສານເຄື່ອງຫັດຖະກຳນີ້ແຫຼະເນາະ ເອົາໄວ້ໃຊ້ໃນເຮືອນໃນຊານເພິ່ນ. ນີ້ກໍຄືຝີມືຂອງຄົນລາວໃນຊົນເຜົ່າ ທີ່ວ່າເພິ່ນສືບທອດກັນມາແຕ່ພຸ້ນແຫຼະ ລຸ້ນພໍ່ລຸ້ນແມ່ພີ່ນ້ອງເນາະ ມາຮອດລຸ້ນລູກ ແຕ່ວ່າລຸ້ນປັດຈຸບັນນີ້ກໍບໍ່ຢາກມີແລ້ວເດ້. ກໍຊິມີໜ້ອຍພີ່ນ້ອງ ມີກັນເນາະ. ໄວລຸ້ນຄູ່ມື້ນີ້ກໍເກັ່ງເລື່ອງເທັກໂນໂລຢີຕ່າງໆເນາະ ຫຼິ້ນໂທລະສັບ ຫຼິ້ນຄອມ ຂັບລົດພຸ້ນພີ່ນ້ອງ ດຽວນີ້ເນາະ. ອາດຊິມາຫາມານັ່ງສານແບບຊີ້ ອາດຈະບໍ່ມີແລ້ວເນາະ ຢາກຫາຍາກແລ້ວພີ່ນ້ອງເນາະ. ສານນີ້ຄືສານໃຊ້ໃນເຮືອນໃນຊານ ບໍ່ໄດ້ສານເອົາໄປຂາຍເດີ ແບບຊີ້ພີ່ນ້ອງ ບໍ່ໄດ້ເອົາໄປຂາຍເນາະ. ສະແງດ ໜາວເນາະ ໜາວ ລູກໆຫຼານໆເດ້ ໜາວ ຜິງໄຟ. ຜູ້ນີ້ເອົານ້ອງເນາະ ເອົານ້ອງບໍ່? ນ້ອງເຈົ້າບໍ່? ແມ່ເບິ່ງເຊີຍລະໂລໂລ ບໍ່ນຸ່ງໂສ້ງເນາະ. ເອົານ້ອງໄປພ້ອມພີ່ນ້ອງເອີຍເນາະ. ບໍ່ໄດ້ໄປໂຮງຮ່ຳໂຮງຮຽນ ກໍແນວນີ້ແຫຼະ ເດັກນ້ອຍໃນເຂດຊົນນະບົດເຮົາເນາະ ເອົານ້ອງຢູ່ເຮືອນຢູ່ຊານໄດ້ ແທນພໍ່ແທນແມ່. ເຂົາເຈົ້າໜາວນີ້ ເຂົາໜາວ ເຂົານັ່ງຜິງໄຟຢູ່ໜ້າບ້ານ. ສະບາຍດີ ໜາວເນາະ ນັ່ງຜິງໄຟຢູ່ໜ້າບ້ານເລີຍ. ໂອ້ ຢູ່ນີ້ມີຮ້ານຂາຍເຄື່ອງ. ຍາມນີ້ຍາມໜາວ ຜິງໄຟ. ຝົນຕົກພ້ອມ. ໜາວ ທັງໜາວ ທັງຜິງໄຟ ແລ້ວກໍຝົນຕົກພ້ອມ ພີ່ນ້ອງເອີຍເນາະ. ອັນນີ້ກໍຄືບ້ານຕັງໂກເນາະ ເປັນໝູ່ບ້ານທີ່ວ່າໃຫຍ່ພີ່ນ້ອງ ມີສອງຄຸ້ມເນາະ ມີສອງຄຸ້ມ. ຄຸ້ມນີ້ຫວ່າງເຮົາຢູ່ນີ້ເປັນຄຸ້ມໃຕ້ ຄຸ້ມເຮືອນຫຼັງໃຫຍ່ໆຈະເປັນຄຸ້ມເໜືອພີ່ນ້ອງເອີຍເນາະ. ຄືເຫັນແຫຼະ ຢູ່ທາງເຂດຊົນນະບົດນີ້ ເຮືອນຊານເຂົາເຈົ້າຈະເປັນແບບນີ້ທັງໝົດເລີຍເນາະ. ເວລາເຂົາໄປໄຮ່ໄປສວນ ຂຶ້ນພູຂຶ້ນຜາ ເຂົາຈະໃຊ້ລົດອັນນີ້ພີ່ນ້ອງ ໃນການລາກແກ່ເນາະ ສົ່ງສິນຄ້າຕ່າງໆ. ສ່ວນຫຼາຍຢູ່ເຂດນີ້ນີ້ ເຂົາຈະປູກມັນຕົ້ນ ຫຼືວ່າປູກມັນສຳປະຫຼັງຂາຍກັນພີ່ນ້ອງເນາະ ກໍເລີຍວ່າຕ້ອງໄດ້ໃຊ້ລົດຄັນນີ້ໃນການຂຶ້ນພູຂຶ້ນຜາຕ່າງໆ. ອັນນີ້ຄືລູກໆຫຼານໆ ເຂົາຫຼິ້ນນຳກັນຢູ່ນີ້ ພຸ້ນ ບໍ່ໄດ້ໄປໂຮງຮ່ຳໂຮງຮຽນ ກໍຫຼິ້ນຢູ່ນີ້ແຫຼະເນາະ. ເອົາ ຍ່າງເລາະໆເບິ່ງໝູ່ບ້ານພີ່ນ້ອງ ຍ່າງເລາະໆອອກໄປ ເພາະວ່າຈັກໜ້ອຍບ່າວໂນດກັບພໍ່ສີຫອມເພິ່ນກໍຊິພາກັນເດີນທາງກັບໄດ້ບາດນີ້ເນາະ. ຝົນກໍເລີ່ມຕົກແຮງຂຶ້ນມາເລື້ອຍໆພີ່ນ້ອງ ບຶດເຊົາບຶດຝົນຕົກຢູ່ເຂດນີ້ເນາະ. ກິດຈະກຳອາດຈະບໍ່ມີຫຍັງຫຼາຍເດີພີ່ນ້ອງເນາະ ອາດຈະບໍ່ໄດ້ຖ່າຍທຳຜູ້ເຖົ້າຜູ້ແກ່ເຮັດນັ້ນເຮັດນີ້ຫຼາຍພີ່ນ້ອງ ເພາະວ່າມັນໜາວ ແລ້ວກໍມັນຝົນຕົກ ບໍ່ມີໃຜອອກມານອກເຮືອນເນາະ. ບ່າວໂນດອາດຈະຂຶ້ນໄປເຮືອນເພິ່ນກະບໍ່ກ້າຂຶ້ນພີ່ນ້ອງ ເວົ້າຕາມຄວາມຈິງກໍບໍ່ກ້າຂຶ້ນເນາະ. ບາງເທື່ອເຮົາບໍ່ຮູ້ຮີດຄອງບ້ານເຮືອນເພິ່ນເປັນແນວໃດພີ່ນ້ອງເອີຍເນາະ ກັບເຮົາບໍ່ເຫັນຄົນແດ່ ເຮົາກໍບໍ່ກ້າທີ່ຈະໄປຂໍເພິ່ນເນາະ. ກໍຕ້ອງຂໍໂທດຂໍອະໄພ FC ໝົດຄູ່ຜູ້ຄົນແຫຼະເນາະ ທີ່ເຂົ້າມາຕິດຕາມ ແລະ ຮັບຊົມ. ໂອ້ ເຮືອນສ່ວນຫຼາຍຈະເປັນຊົງກຸບທັງນັ້ນເລີຍພີ່ນ້ອງເນາະ. ເຮືອນຊົງກຸບທັງນັ້ນ. ໄຟຟ້ານີ້ມີທຸກຫຼັງຄາເຮືອນເນາະ ໄຟຟ້າ ສັນຍານໂທລະສັບມາຮອດມາເຖິງພີ່ນ້ອງ ແຕ່ວ່າບໍ່ມີກໍຄືນ້ຳປະປານະ ຢູ່ນີ້ບໍ່ມີນ້ຳປະປາ. ນີ້ ໂຕນີ້ກໍຄືຄຸ້ມໃຕ້ເນາະ ບ້ານຕັງໂກຄຸ້ມໃຕ້ພີ່ນ້ອງເນາະ ເປັນໝູ່ບ້ານທີ່ວ່າໃຫຍ່ ປະມານ 180 ປາຍຫຼັງຄາເຮືອນເນາະ. ຜູ້ຄົນນີ້ 300-400 ຄົນພີ່ນ້ອງເອີຍ ເປັນໝູ່ບ້ານທີ່ວ່າທັນສະໄໝ ມີໄຟຟ້າ ມີສັນຍານໂທລະສັບ ບໍ່ມີກໍຄືນ້ຳປະປານັ້ນເອງເນາະ. ໝູ່ບ້ານນີ້ຈະປຸກຕາມຫົວພູພີ່ນ້ອງ ປຸກຕາມຫົວພູ ແລະ ຂ້າງໆໝູ່ບ້ານນີ້ຈະເປັນຫ້ວຍນ້ອຍໆ ພີ່ນ້ອງເນາະ ສຳລັບທີ່ວ່າຊາວບ້ານເຂົາເຈົ້າໃຊ້ນ້ຳ ເອົາໄວ້ແຕ່ງຢູ່ຄົວກິນ ໄວ້ຊັກເຄື່ອງຕ່າງໆ ພີ່ນ້ອງ ໄວ້ອາບນ້ຳຕ່າງໆ ເຂົາກໍລົງໄປອາບຢູ່ໃນຫ້ວຍເນາະ ໃນຍາມທີ່ວ່ານ້ຳລິນບໍ່ມີເນາະ. ຖ້າວ່າເຫັນໄມ້ຢູ່ຕາມກ້ອງຕາລ່າງເຂົາເຈົ້ານີ້ກໍບໍ່ແປກເລີຍພີ່ນ້ອງ ເພາະວ່າຢູ່ທາງເຂດນີ້ເຂົາຈະໃຊ້ໄມ້ເປັນເຊື້ອເພີງເນາະ ໃນການແຕ່ງຢູ່ຄົວກິນຕ່າງໆ ໜຶ້ງເຂົ້າຕ່າງໆ ພີ່ນ້ອງເນາະ. ເບິ່ງໄມ້ທີ່ເຂົາເຈົ້າຈັດນີ້ ລຽນແບບງາມເລີຍໃດ໋ ລຽນແບບຊື່ງາມເລີຍພີ່ນ້ອງເນາະ ນີ້. ໂອ້ ເຮືອນເຂົາເຈົ້າຄັກພີ່ນ້ອງເອີຍເນາະ. ອ້າວ ພີ່ນ້ອງເອີຍເນາະ EP ນີ້ອາດຈະບໍ່ມີຫຍັງຫຼາຍເດີພີ່ນ້ອງເນາະ ກໍມາຖ່າຍທຳວິຖີຊີວິດຄົນໃນຊົນນະບົດໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງນຳກັນເນາະ. ເຂດໝູ່ບ້ານຈະເປັນເຂດໝູ່ບ້ານທີ່ວ່າຕິດກັບຊາຍແດນລາວຫວຽດນາມ ສະນັ້ນ ການສື່ສານ ຫຼືວ່າພາສາຄຳເວົ້າ ລັກສະນະທ່າທາງຂອງຄົນໃນເຂດນີ້ນີ້ ຢາກຄ້າຍໆກັບຄົນຫວຽດນາມເຮົາພີ່ນ້ອງເນາະ ຢາກຄ້າຍໆກັບຄົນຫວຽດນາມໄດ໋ ເພາະວ່າໄດ້ຮັບວັດທະນະທຳຈາກຫວຽດນາມຫຼາຍເນາະ ກໍຄືການນຸ່ງຖືຕ່າງໆ ພີ່ນ້ອງເນາະ ກໍເປັນຄົນຫວຽດນາມເລີຍແຫຼະ ຄຳວ່າເຂົາບໍ່ປາກບໍ່ເວົ້າເນາະ. ພາສາຄຳເວົ້າຢູ່ທາງເຂດນີ້ນີ້ ພາສາຫຼັກໆທີ່ເພິ່ນໃຊ້ກໍຄືພາສາຊົນເຜົ່າ ຊົນເຜົ່າປາໂກະພີ່ນ້ອງເນາະ ກະໂດເນາະ ແລ້ວກະຮອງມາກໍຄືພາສາຫວຽດນາມນັ້ນເອງ ແລ້ວກະຕໍ່ມາກໍຄືພາສາລາວເນາະ. ແຕ່ວ່າຄົນໃນເຂດນີ້ຟັງເພງ ເບິ່ງໜັງຕ່າງໆນີ້ກະເບິ່ງຊ່ອງໄທ ເບິ່ງຊ່ອງລາວ ເບິ່ງຊ່ອງຫວຽດນາມໄດ້ພີ່ນ້ອງ ເຖິງວ່າຈະບໍ່ເຂົ້າໃຈເນາະ ຫຼືວ່າເຂົ້າໃຈເປັນບາງຄຳ ເຂົາກໍເບິ່ງພີ່ນ້ອງເອີຍເນາະ. ເອົາ EP ນີ້ກໍຊິບໍ່ມີຫຍັງຫຼາຍພີ່ນ້ອງເອີຍ ກໍໄດ້ມາຖ່າຍທຳໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງເນາະ. ກໍຕ້ອງຂໍຂອບມຸກຂອບໃຈໝົດສູ່ຄູ່ສູ່ຄົນແຫຼະທີ່ເຂົ້າມາຕິດຕາມຮັບຊົມພີ່ນ້ອງ. ເຈີກັນ EP ໜ້າພີ່ນ້ອງເອີຍເນາະ. ກັບກ່ອນບັດນີ້ ຝົນມາແລ້ວ.